ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນນີ້ແຫຼະ ສວນບ່ອນເຮົານັ່ງນີ້ແຫຼະ. ກໍຄືມື້ນີ້ນີ້ເຮົາຊິໄປເກັບພືດຜັກຢູ່ສວນນີ້ແຫຼະ ສວນຂອງພໍ່ເຖົ້າ ກໍຄືເຮົາຊິໄປເກັບໝາກບວບນີ້ ເຫັນຫຼາຍໜ່ວຍແລ້ວ ມັນແກ່ມັນອັນນັ້ນ ບໍ່ໄດ້ເຂົ້າມາດົນແລ້ວ ຢູ່ໃນສວນນີ້ເນາະ. ແລ້ວກໍເກັບໝາກພິກນຳເນາະ. ຫຼັງຈາກເຮົາເກັບຢູ່ນີ້ແລ້ວ ເຮົາກໍຊິກັບໄປຫຼົກມັນຢູ່ພຸ້ນເນາະ ແລ້ວກໍໄປຢາມກັບດັກນຳເນາະ ຢູ່ບ່ອນທີ່ເຮົາເຄີຍໄປຫຼົກມັນຫັ້ນແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ ພີ່ນ້ອງເບິ່ງໝາກບວບໜ້າຈະຫຼາຍນີ້ ຮະ ແຖວຂອນໄມ້ຫັ້ນ. ໝາກພິກກະມີບໍ່ຫຼາຍນີ້ ເຮົາຈະເກັບເລີຍ ຈັກໜ້ອຍຈຶ່ງກັບມາຫຼົກມັນ. ນີ້ ໝາກບວບກະໝາກຫຼາຍ ພີ່ນ້ອງເບິ່ງນີ້ ພຸ້ນ ມັນແກ່ແລ້ວທາງນີ້. ໝາກບວບນີ້ຫຼາຍພີ່ນ້ອງນີ້ ເກັບເລີຍ. ເມຍເກັບໝາກພິກທາງນັ້ນ ຂ້ອຍເກັບຍອດໝາກບວບ ເກັບໝາກບວບເລີຍ. ໂອ້ ຢາກເຕັມກະພາແລ້ວພີ່ນ້ອງ ໝາກບວບຂອງເຮົານີ້. ຢາກເຕັມກະພາແລ້ວພີ່ນ້ອງເນາະ. ໝາກບວບສົດໆເລີຍ ມີທັງຍອດທັງໝາກມັນ. ອັນນີ້ເຮົາຈະມາເກັບໝາກພິກອີກເນາະ ເກັບໝາກບວບແລ້ວແຫຼະ. ຕອນນີ້ກະລຽບຮ້ອຍ ເຮົາເກັບໝາກພິກນີ້ ໝາກພິກກະປະມານນີ້ແຫຼະ. ອັນນີ້ໝາກບວບຂອງເຮົານີ້ ຢາກເຕັມກະພາແຫຼະພີ່ນ້ອງເນາະ. ບໍ່ຮູ້ວ່າຈັກໜ້ອຍຊິຍັດມັນຢູ່ໃສອີກເນາະ ໄປລອກມັນເນາະ. ພໍດີເຕັມເລີຍກະພາຂອງເຮົາ. ຕອນນີ້ເຮົາກະຊິກັບເລີຍພີ່ນ້ອງເນາະ ກັບມາລົກມັນ. ຕອນນີ້ເຮົາກະມາຮອດສວນມັນແລ້ວເນາະ. ອັນນີ້ເຮົາຊິຂຶ້ນໄປຫາຢາມກັບດັກເນາະ ທາງນີ້ ແລ້ວກະຊິຂຶ້ນໄປລົກມັນເລີຍຢູ່ເທິງຫັ້ນເນາະ. ນີ້ເຮົາຈະລົກເລີຍມັນຂອງເຮົານີ້ ເຮົາລົກກະບໍ່ຫຼາຍ ປະມານສອງສາມຕົ້ນ ເພາະວ່າກະພາຂອງເຮົາກະເຕັມມາບວບເມື່ອກີ້ລະ. ນີ້ເມຍຈະຂຸດມັນທີ່ມັນຫຼຸດເນາະ ມັນຫັກ ຈະຂຸດເອົາອີກ. ນີ້ເມຍຈະຍັດເລີຍເນາະ ສອງຕົ້ນເຮົາລົກພໍແລ້ວ. ສ່ວນໝາກບວບແມ່ນຢູ່ລຸ່ມພຸ້ນເນາະ ເຮົາປະໄວ້ເມື່ອກີ້ແຫຼະ. ຈັກໜ້ອຍເຮົາຍັດແຕ່ນີ້ມັນແລ້ວ ຈຶ່ງກັບມາຍັດໝາກບວບຂອງເຮົາເນາະ. ນີ້ເມຍຍັດມັນນີ້ແລ້ວ ກັບໄປຖ້າຢູ່ຫັ້ນເນາະ ຂ້ອຍຊິໄປຢາມກັບດັກເນາະ ທາງເທິງຫັ້ນເນາະ ແລ້ວຈຶ່ງກັບຈັກໜ້ອຍເນາະ. ອັນນີ້ເຮົາລົກມັນກ່ອນ. ບໍ່ເຫັນມັນຖືກເນາະນ້ອງ. ກັບດັກຂອງເຮົາ. ນີ້ ຫຼັງອັນນີ້ກະບໍ່ຖືກ ບ່ອນນີ້ນີ້ມີຂີ້ຄວາຍມັນຢູ່ນີ້ ແຕ່ວ່າມັນບໍ່ຖືກເນາະ ຫຼາຍຫຼັງແລ້ວຢາມ. ອັນນີ້ເມຍຈະຍັດເລີຍ ໝາກບວບໃສ່ກະພານະ ມັນເຕັມເຮົາກະຍັດໃສ່ກະຖົງອັນນີ້ອີກນະ. ໄປຢາມກັບດັກກະບໍ່ໝານເທື່ອນີ້. ຕອນນີ້ກະລຽບຮ້ອຍ ເຮົາຍັດໝາກບວບເນາະ ມີເຫຼືອກະໃສ່ກະຖົງອີກ ເມຍເຈຍເນາະ. ຕອນນີ້ກະເຮົາມາຮອດບ້ານເນາະ ເມຍຈະເອົາອອກໝາກບວບ ເພາະວ່າເຮົາຕ້ອງໄດ້ແບ່ງໃຫ້ພີ່ນ້ອງພີ່ນຸ່ງເນາະ. ນີ້ແມ່ນໝາກພິກ ເບິດສ່ຳນີ້ແຫຼະ ໝາກພິກນະ. ອັນນີ້ເມຍຈະແບ່ງໃຫ້ພໍ່ເຖົ້າແມ່ເຖົ້າ ແລ້ວກະທາງພໍ່ແມ່ຂ້ອຍອີກເນາະ. ໝາກພິກນີ້ເຮົາບໍ່ເອົາພີ່ນ້ອງເນາະ ເອົາໄປໃຫ້ພໍ່ເຖົ້າແມ່ເຖົ້າເອງ ເພາະວ່າຂອງເຮົາກັບເມຍກະມີສ່ຳຕຳກິນນັ້ນແຫຼະ. ເມຍເອົາໄປໃຫ້. ນີ້ເມຍເອົາໄປໃຫ້ຄອບຄົວພໍ່ແມ່ອີກ. ອັນນີ້ແມ່ນໃຫ້ເຮົາກັບເມຍນີ້ ເຮົາບໍ່ເອົາໝາກພິກ ເອົາແຕ່ສ່ຳນີ້ນະພີ່ນ້ອງ. ນີ້ເຮົາຈະຄ້າງໝໍ້ ຊິຕົ້ມນ້ຳ ຊິແກງຜັກ ແລ້ວກະໃສ່ໝີ່ພີ່ນ້ອງເນາະ ຕົ້ມຜັກໃສ່ໝີ່. ອຶດອາຫານການກິນພີ່ນ້ອງ ບໍ່ມີອາຫານການກິນເນາະ. ຊ່ວງໃດມີເຮົາກິນ ຊ່ວງໃດບໍ່ມີກະອົດເອົາເນາະພີ່ນ້ອງເນາະ. ເພາະວ່າມີ FC ອີກບາງຄົນວ່າ ບ່າວຍືງນີ້ເປັນຫຍັງ ເວລາເຮັດຄລິບນີ້ຄືບໍ່ລົງທຶນ ເພິ່ນວ່າ ກິນແຕ່ແຈ່ວແຕ່ຈຸແຕ່ຜັກແບບນີ້ເນາະ. ກໍຄືບ່າວຍືງກະກິນຕາມທີ່ເຮົາມີນີ້ແຫຼະ ຕາມທີ່ເຮົາໄດ້ເນາະ. ເຖິງວ່າເຮົາມີເງິນເນາະ ຢູ່ບ້ານເຮົານີ້ຈະບໍ່ມີບ່ອນຊື້ບ່ອນຂາຍຊີ້ນເນາະ ເຮົາກໍບໍ່ສາມາດໄປຊື້ຊີ້ນໄດ້. ບໍ່ແມ່ນວ່າຊິມີຮ້ານຄ້າ ຮ້ານຂາຍຊີ້ນເນາະ ບໍ່ມີ. ຄືເຮົາຊື້ ບາງຄັ້ງຫັ້ນແມ່ນຊ່ວງທີ່ເຂົາເຈົ້າໄດ້ຊີ້ນສັດປ່າເນາະພີ່ນ້ອງເນາະ ຄືທຸກຄົນເຄີຍເຫັນເນາະ ເຮົາຈະຊື້ເປັນຊີ້ນສັດປ່າເນາະ ສ່ວນຫຼາຍເນາະ. ຊ່ວງໃດທີ່ເຂົາເຈົ້າໄດ້ນີ້ ເຂົາເຈົ້າກໍໄດ້ຂາຍ ເຮົາກໍໄດ້ຊື້ເນາະ. ຖ້າວ່າຊ່ວງບໍ່ມີກໍອົດແຫຼະພີ່ນ້ອງເນາະ. ກໍຄືແບບນີ້ແຫຼະ ບາງຄົນວ່າບ່າວຍືງນີ້ບໍ່ລົງທຶນເນາະ ເຮົາຊິລົງທຶນຈັ່ງໃດໄດ້ເນາະ. ເຖິງວ່າເຮົາມີເງິນສ່ຳເຮົາຊື້ຊີ້ນ ແຕ່ວ່າຄົນຂາຍຊີ້ນຫັ້ນບໍ່ມີເນາະ ບໍ່ມີຮ້ານແຫຼະ ເວົ້າລວມແລ້ວຊະ ບໍ່ມີຮ້ານຂາຍຢູ່ບ້ານເຮົານີ້ ບໍ່ວ່າແຕ່ຂາຍອາຫານການກິນ ແນວອື່ນກໍບໍ່ມີເນາະ. ເພາະວ່າເຮົາຢູ່ຊົນນະບົດແບບນີ້ນີ້ ຈະບໍ່ມີບ່ອນຊື້ບ່ອນຂາຍເນາະພີ່ນ້ອງເນາະ. ເອົາ ເຮົາກະແນະນຳປະມານນັ້ນແຫຼະພີ່ນ້ອງເນາະ. ມື້ນີ້ເຮົາຊິຊອຍຜັກຊອຍຫຍ້າ ຕົ້ມ ແລ້ວກະລວກໝີ່ພີ່ນ້ອງເນາະ. ຕຳພິກກະທຽມພີ່ນ້ອງ. ຊິເອົາພວກດອກນີ້ແຫຼະມາຕົ້ມ ກະໃສ່ໝີ່ພີ່ນ້ອງ. ອັນນີ້ນ້ຳກະຟົດ ຈະໃສ່ກະທຽມ ໝາກພິກ ໝາກແຄນເນາະ ໃສ່ຫົວສີໄຄ ແລ້ວກະໃສ່ຜັກຂອງເຮົາເລີຍນະພີ່ນ້ອງເນາະ. ເຮົາຈະໃສ່ກ່ອນເນາະ ຜັກ ສ່ວນໝີ່ນີ້ແມ່ນເຮົາຈະໃສ່ນຳຫຼັງເນາະ. ໃສ່ ສ່ໝີ່ສອງຫໍ່ພີ່ນ້ອງເນາະ. ບັດນີ້ເຮົາຈະໃສ່ໝາກບວບອີກເນາະພີ່ນ້ອງເນາະ. ນີ້ໃສ່ໝາກ ແລ້ວຈຶ່ງໃສ່ໝີ່ຈັກໜ້ອຍເນາະພີ່ນ້ອງ. ເຮົາຈະໃສ່ເກືອແປ້ງນົວເນາະ. ສ່ວນເກືອແປ້ງນົວໝີ່ນີ້ເຮົາຈະບໍ່ໃສ່ ເຮົາບໍ່ມັກລົດສົ້ມພີ່ນ້ອງເນາະ ເພາະວ່າໝີ່ຢຳໆນີ້ລົດສົ້ມ. ບັດນີ້ເຮົາຈະໃສ່ໝີ່ພີ່ນ້ອງເນາະ. ຕອນນີ້ກະສຸກລຽບຮ້ອຍພີ່ນ້ອງເນາະ ຕົ້ມມາໝີ່ມາມ່າຂອງເຮົາ. ວ້າຍ ຕົ້ມໝີ່ພີ່ນ້ອງເນາະ. ຕາເດກະຢູ່ຈ້າຕົ້ມໝີ່ ຕາເດອະ. ເທນ້ຳອີກພີ່ນ້ອງເນາະ ຕົ້ມໝີ່ຂອງເຮົານີ້. ອ້າວ ສົດນ້ຳພີ່ນ້ອງ ຕົ້ມໝີ່ ໃສ່ໝາກບວບ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ຕົ້ມ ລວກຜັກ ແລ້ວກະຕົ້ມໝີ່ເນາະ ໃສ່ໝີ່ພີ່ນ້ອງເນາະ ແລ້ວກະກັບເຂົ້າຈ້າວພີ່ນ້ອງເນາະ ແລ້ວກະຕຳໝາກຫຸ່ງນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ກິນຕົ້ມໝີ່ພີ່ນ້ອງເນາະ ຕົ້ມໝີ່ໃສ່ຜັກ. ນ້ອງພອຍກະອອກໄປຫຼິ້ນແລ້ວ.